ຊູວາບ ສະບາຍດີທຸກຄົນ. ມື້ນີ້ເປເລ່ໄດ້ມີໂອກາດມາຢ້ຽມຢາມ ມານອນພັກຢູ່ທີ່ໂຮງແຮມແລນມາກ ໂຮງແຮມທີ່ຫຼາຍຄົນທີ່ຢາກຈະມານອນເນາະ ແຕ່ວ່າບາງຄົນກໍບໍ່ຢາກມາດອກ ມັນກໍເປັນແພງໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ. ມື້ນີ້ເປເລ່ຈະເປັນຕົວແທນໃຫ້ທຸກຄົນ ເພື່ອມາເບິ່ງວ່າມັນຈະຫຼູ ຫຼືວ່າງາມສ່ຳໃດ. ອັນນີ້ແມ່ນປະຕູເຂົ້າມາ ອັນນີ້ກໍແມ່ນບ່ອນໄວ້ເຄື່ອງ ອັນນີ້ແມ່ນເຄື່ອງເປເລ່ເອງ ບ່ອນໄວ້ເຄື່ອງໄວ້ເກີບຫຍັງຕ່າງໆ. ໂອເຄ ຍ່າງເຂົ້າມານີ້ກໍຈະເປັນແວ່ນ ອັນນີ້ກໍຈະເປັນຫ້ອງນ້ຳ ຫ້ອງນ້ຳມັນຈະມີຫຍັງແດ່ ຫ້ອງນ້ຳຈະ ເປີດຈັ່ງໃດວະ ສັດ ອັນນີ້ແມ່ນຫຍັງວະ ອໍ ສັດ ອັນນີ້ກໍບໍ່ເຄີຍມາຈັກເທື່ອເນາະ ອັນນີ້ຄັ້ງແລກ ກໍເລີຍວ່າຈະມາຣີວິວໃຫ້ທຸກຄົນເບິ່ງ. ອັນນີ້ກໍຈະມີສະບູ ນີ້ ຜ້ານີ້ ໂອ້ ວ້າວ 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 ນີ້ເຂົາເອີ້ນອ່າງເກາະ ອ່າງອາບນ້ຳຫັ້ນແຫຼະ ບໍ່ຮູ້ອ່າງ ບໍ່ຮູ້ຊິ ແລ້ວກໍມີບ່ອນອາບນ້ຳນີ້ ແລ້ວກະໂຖສ້ວມ. ໂອເຄ ດຽວເຮົາໄປເບິ່ງຕໍ່ໄປ. ເຂົ້າມາກໍຈະເປັນຫ້ອງ ມີໂທລະທັດໜ່ວຍໜຶ່ງ ແລ້ວກໍມີຂອງກິນຕາມທົ່ວໆໄປ. ຊູວາບ ວ້າວ ຄ່ອນຂ້າງທີ່ຈະຫຼູເລີຍທີດຽວ. ອັນນີ້ກໍເປັນຕຽງນອນສອງຄູ່. ມື້ນີ້ໄດ້ມາລົງວຽກ. ອັນນີ້ກໍໂທລະທັດ ໂທລະທັດຈັກແນວບໍ່ຮູ້. ຊະວັບ ອັນນີ້ກໍເປັນແວ່ນ. ໂຕນີ້ພາຍໃນບັນຍາກາດຂອງຫ້ອງກະກວ້າງ ແລ້ວກະງາມຫຼູຫຼາ. ດຽວຊິພາໄປເບິ່ງບັນຍາກາດຂ້າງນອກ. ຄັກ ໄປເບິ່ງກັນໜຶ່ງແລ້ວໂຄດຄັກເລີຍ. ໂອເຄ ໄປເບິ່ງ. ດຽວເຮົາຊິຖ່າຍຍາວໄປເລີຍ. ຊູ ເປັນບ່ອນນັ່ງຫຼິ້ນເນາະ. ອັນນີ້ກໍເປັນບັນຍາກາດ. ວ້າວ ເຫັນບໍ່? ເລີຍເຫັນແຄມຂອງ ເປັນສະວ່າຍນ້ຳ. ຈຸບ ເອີ ສະລຸ່ມ. ໂຕນີ້ລ້ຽວໄປສຸດໆ ເຮົາກໍຈະເຫັນເປັນດອນຈັນ ໃສ່ດອນຈັນ ດອນຈັນຢູ່ພີ້ ຈູ ດອນຈັນ. ວ້າວ ອັນນີ້ແມ່ນບັນຍາກາດໃໝ່ໆ ທີ່ຂ້າພະເຈົ້າໄດ້ມາສຳຜັດເນາະ ແລ້ວກະທຸກຄົນ ຫວັງວ່າທຸກຄົນກໍຢາກມາຫັ້ນແຫຼະ. ອັນນີ້ຈະເປັນ Mekong River. ເປັນສະນ້ຳນີ້. ອັນນີ້ເປັນໂລໂກ້ຂອງໂຮງແຮມ. ແຕ່ເທື່ອໄປເລ່ນກໍມາແລ່ນຫຼິ້ນຢູ່ອັນບ່ອນແຄມໂຕນີ້ ນີ້ ມາ ຄັກເນາະ. ບັນຍາກາດ ຕື່ນເຊົ້າມານັ່ງຈິບກາແຟ ແລ້ວກະເບິ່ງຊົມບັນຍາກາດ. ຊິວໆ. ໂອ້ ສະວ່າຍນ້ຳ ບໍ່ມີຜູ້ສາວເນາະ. ເດ້ ບັນຍາກາດຂອງຫ້ອງ. ຕຽງກໍຈະເປັນຕຽງຄູ່ ອັນນີ້ ນີ້ຊິນອນໃສວະ? ຊຸ ດຽວຊິລອງຕັ້ງເບິ່ງ ເຫັນຊ່ອງບີເດສະການະ ລາວເຮັດນະ. ທຸກຄົນເຫັນບໍ່? ເຫັນໄປເລີຍບໍ່? ຮັລໂຫຼ ໜຶ່ງ ສອງ ສາມ. ໂອ້ ນຸ່ມຢູ່ໃດ ນຸ່ມຢູ່ ສຸດຍອດ ສຸດຍອດ. ອຸ້ຍ ກູແປງນຸ່ມແດ່. ໂອເຄ ສະຫຼຸບແລ້ວ ຄັກ. ໂອເຄ ທຸກຄົນຢ່າລືມຕິດຕາມຊ່ອງຢູທູບຂອງເປເລ່ໄດ້ເນາະ. ຖ້າເປເລ່ໄດ້ໄປບ່ອນສະຖານທີ່ທີ່ມັນແປກໃໝ່ ຫຼູຫຼາ ຫຼືວ່າສິ່ງທີ່ທຸກຄົນຄິດວ່າຈະໜ້າສົນໃຈ. ດຽວມື້ນີ້ເປເລ່ໄປກ່ອນ ບາຍບາຍ. ໂອ້ ດຽວ. ຖ້າຖາມລາຄາຫວາ ອັນນີ້ກໍບໍ່ຮູ້ວ່າລາຄາເທົ່າໃດ ມີແຕ່ຈະຈ່າຍນີ້ ກໍໜ້າຈະປະມານ 200 ຫຼຽນບໍ່ ບໍ່ຮູ້. ໂອເຄ ບາຍບາຍທຸກຄົນ ຂອບໃຈທີ່ຮັບຊົມ. ຖ້າທຸກຄົນມັກຄລິບນີ້ ຢ່າລືມຄອມເມັນໃຫ້ເປເລ່ເບິ່ງເດີວ່າ ຢາກໃຫ້ເປເລ່ໄປທ່ຽວແບບນີ້ດີບໍ່ ຄລິບແບບນີ້ ທຸກຄົນມັກບໍ່? ຖ້າມັກຄອມເມັນ ແລ້ວກໍກົດໄລກົດແຊໃຫ້ເປເລ່. ໂອເຄ ຂອບໃຈ ບາຍບາຍ ສະບາຍດີ.